ຖ້ຳພະລັດຕະນະມະນີ ແມ່ນຕັ້ງຢູ່ບ້ານມະນີລາດ, ຢູ່ທາງທິດຕາເວັນອອກຂອງວັດລັດຕະນະມະນີ ປະມານ 100 ແມັດ. ປະຊາຊົນບ້ານມະນີລາດມັກເອີ້ນວ່າຖ້ຳພະ ເພາະມີພະຈຳນວນຫຼວງຫຼາຍໃນຖ້ຳ. ຕາມຄວາມເຊື່ອແລ້ວ ຖ້ຳພະແມ່ນມີມາກ່ອນຈະຕັ້ງບ້ານມະນີລາດ ໃນສະໄໝກໍ່ສ້າງພະທາດພະນົມ. ໂຕນີ້ລະມັນເກີດມາແຕ່ໃດ? ເກີດມາແຕ່ກ່ອນໆຫັ້ນນະ ແລ້ວລະມາໃນໄລຍະໜຶ່ງຫັ້ນລະ ບ້ານກາງຫັ້ນລະ ເອົາພະມາແຕ່ຖ້ຳພະອີຫ້າງພຸ້ນ ມາເພີ່ມເຂົ້ານະ. ມີມາຕັ້ງແຕ່ແມ່ບໍ່ທັນໄດ້ເກີດ ອັນນີ້ນະ ເກີດຢູ່ກັບຖ້ຳເອງ ຕັ້ງແຕ່ພ້ອມ ພະອັນນີ້ເພິ່ນເວົ້າວ່າເອົາໄປສ້າງທາດພະນົມ ສ້າງທາດພະນົມແລ້ວ ບາດນີ້ລະມາຮອດນີ້ແລ້ວ ທາດພະນົມລະມັນແລ້ວກ່ອນ ແລ້ວກ່ອນແລ້ວລະ ບາດນີ້ລະເພິ່ນລະບັນຈຸໄວ້ຢູ່. ຖ້ຳພະມະນີແມ່ນມີຄວາມສຳຄັນຫຼາຍຕໍ່ຈິດໃຈ, ຄວາມເຊື່ອ ແລະ ຄວາມສາມັກຄີຂອງປະຊາຊົນພາຍໃນບ້ານມະນີລາດ. ແນວໃດ ຫຼັງຈາກໄຫວ້ພະມາແລ້ວ? ໂອ້ ກໍຮູ້ສຶກຢູ່ ມີທຳແລ້ວກໍດີມຸກດີໃຈ ມາວັດມາວາ ສະຕິປັນຍາ ຄິດຈິດໃຈກໍຜ່ອງໃສແຫຼະ ຂາວສະອາດແລ້ວວ່າມາວັດ ແມ່ນບໍ່? ແລະ ມີຄວາມສຳຄັນຕໍ່ຄົນຢູ່ແຖວນີ້ເນາະ ມີຄວາມເຊື່ອໝັ້ນ ລາງຄົນກໍໄດ້ຍ້ອນໄດ້ອາໄສ ເພື່ອວ່າບຸນຄຸນຂອງພະພຸດພະທຳຫັ້ນແຫຼະ ໄປກຸ້ມໄປກວມ ໄດ້ມາເຄົາລົບນົບໄຫວ້ແລ້ວ ກໍທຳໃຫ້ມີຄວາມສຸກກາຍສະບາຍໃຈ ສຳເລັດໃນມາກຜົນທີ່ໄດ້ມາສັນຍາສາບານໄວ້ຢູ່ໃນນີ້ເນາະ. ອັນນີ້ກໍຈັ່ງໄດ້ນັບຖືກັນມາຮອດປັດຈຸບັນ ກໍອຸປະຖາກຮັກສາຢູ່ດອກ ທຸກວັນສິນ ຮັບສິນເພັງ ສິນເຈັດ ສິນແປດ ຫຼືບໍ່ແມ່ນວັນສິນກະມີເວລາກໍໄປສັກກາລະບູຊາກໍໄດ້ ແຕ່ວ່າປະຈຳປີລະແມ່ນເດືອນ 2 ເພັງ ເພິ່ນກໍໄດ້ເຮັດບຸນສະຫຼອງທຸກໆປີເນາະ. ວ່າສາສະໜາກັບອັນ ສາສະໜາມັນຕ້ອງໄປຄຽງຄູ່ກັບວັດທະນະທຳ ມັນຈັ່ງໄປພ້ອມກັນ ເພື່ອດັດສ້າງເດັກນ້ອຍ ມັນບໍ່ມີອັນນີ້ຂົ່ມຂັນຫ້າ ຫຼືວ່າມັນໃຫ້ຖືສິນຫ້າ ຄັນບໍ່ມີສິນຫ້າມັນຈະເຮັດໄປທົ່ວທີບເດ້. ເດັກນ້ອຍຄູ່ມື້ນີ້ມັນໄປທາງສັງຄົມນອກຫຼາຍ ມັນບໍ່ເຂົ້າມາໃນນີ້. ເປັນຫຍັງມັນຄືທາງນອກແລ້ວໄປຕິດເຫຼົ້າຕິດກາໄປແນວນັ້ນ ແລ້ວມາ ຄັນມາວ່າໄຫວ້ພະຈຳສິນ ເພາະວ່າທຸກໆສິນຢູ່ນີ້ກະມີເດັກນ້ອຍນັກຮຽນຫຼາຍຢູ່ໃດ໋ ແຕ່ລະມື້ມາຈຳສິນຢູ່ໃນນີ້ ແຕ່ລະສິນນະນະ ພວກຂ້ານ້ອຍຝຶກແອບຢູ່ໃນນີ້ ແຕ່ເຂົາກໍມາຝຶກແອບເດັກນ້ອຍຫັ້ນແຫຼະ ເຂົາກໍມາເດີນຈົງກົມ ມາພາວະນາ ມາໄຫວ້ພະ ແຕ່ລະສິນຢູ່ໃນນີ້ ສິນແຮມກັບສິນເພັງ ແລ້ວກະລົງໄປນະໄຫວ້ໃນຖ້ຳຫັ້ນ ເປັນແນວນັ້ນ. ແຕ່ມາເຖິງຍຸກລູກຍຸກຫຼານໃນຊຸມື້ນີ້ ກະວັດທະນະທຳມັນກະຄ່ອຍປ່ຽນແປງໄປເນາະ ຕາມຄວາມຈະເລີນຂອງບ້ານເມືອງຂອງພວກເຮົາ. ລູກຫຼານໃນໄລຍະຊຸມື້ນີ້ ເຂົ້າວັດກັບເຂົ້າເທັກ ມັນກະມີຫຼາຍອັນປ່ຽນແປງໄປເນາະ ເຂົາກະຊອບການມ່ວນການຊື່ນ ເຂົາກະບໍ່ຢາກນັບຖືວັດວາສາສະໜາປານໃດ ເຂົາກະຍັງໄດ້ໄປມ່ວນໄປຊື່ນ ເຂົ້າເທັກເຂົ້າບາ ເຮັດໃຫ້ມີບັນຫາສຳລັບການນັບຖືຮີດຄອງປະເພນີ ນັບມື້ຫຼຸດນ້ອຍຖອຍລົງ. ລູກຫຼານເຮົາລະບໍ່ຢາກຄົ້ນຄວ້າທາງດ້ານວັດທະນະທຳ ຮີດຄອງປະເພນີ ການນັບຖືຮີດຄອງ ອັນເຊື່ອຖືແຕ່ພໍ່ແຕ່ແມ່ເນາະ ນັບຖືແຕ່ຄວາມມ່ວນຄວາມຊື່ນ ເຂົ້າເທັກເຂົ້າບາ ຟ້ອນລຳທຳເພງ ຫາຫຼິ້ນຫາກິນຟຸມເຟືອຍ ກິນເຫຼົ້າເມົາຢາ ມັນລົດຂັດກັບວັດທະນະທຳອັນດີງາມຂອງບູຮານຕະການຂອງພວກເຮົາເນາະ ດ້ວຍຄວາມເຊື່ອຖືອັນດີງາມມາແຕ່ພໍ່ແຕ່ແມ່. ແຕ່ວ່າແນວໃດກໍຕາມ ຢາກໃຫ້ການນຳທັງຫຼາຍທີ່ໄດ້ຮັບຮູ້ ແລະ ໄດ້ເຫັນຄວາມເປັນຈິງຂອງສັງຄົມໃນປັດຈຸບັນ ຢາກໃຫ້ຊ່ວຍກັນດັດແກ້ປ່ຽນແປງ ຫາວິທີດູດດຶງໃຫ້ລູກຫຼານຫັນໜ້າຫັນຕາເຂົ້າໄປເຄົາລົບນັບຖື ເຊື່ອຖືຟັງເທດຟັງທຳ ໃຫ້ຮູ້ຈັກວັດທະນະທຳອັນດີງາມ ໃຫ້ໄຈ້ແຍກສິ່ງຊົ່ວສິ່ງດີ ວັດທະນະທຳຕາເວັນຕົກຕາເວັນອອກ ອັນໃດແຜ່ຜາຍເຂົ້າມາ ອັນໃດເປັນພື້ນຖານຂອງວັດທະນະທຳລາວ ຫຼື ວັດທະນະທຳຂອງບ້ານຂອງພວກເຮົາ. ຄວນຊິໄດ້ປັບປຸງ ແລະ ພັດທະນາໃຫ້ດີຂຶ້ນເນາະ. ອັນນີ້ກໍຂໍຄວາມຊ່ວຍເຫຼືອຈາກພັກຂັ້ນເທິງ ແລະ ອົງການຊ່ວຍເຫຼືອຕ່າງໆ ໄດ້ຊ່ວຍແກ້ໄຂບັນຫານີ້ເນາະ ໃຫ້ປາກົດຜົນເປັນຈິງໃນມື້ຕໍ່ໜ້າ. ອັນນີ້ຂໍຝາກຄວາມຫວັງໄວ້ເນາະ ແລະ ກໍຂໍຂອບໃຈ.